ສະໂມສອນ ປກສ ເມືອງລ່ອງແຈ້ງ ໄດ້ເປີດກອງປະຊຸມວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບ ປກສ ແຂວງໄຊສົມບູນ. ກອງປະຊຸມໄດ້ໄຂຂຶ້ນໃນວັນທີ 4 ກັນຍາ ປີ 2018 ດ້ວຍການໃຫ້ກຽດເປັນປະທານຂອງທ່ານ ພັນເອກ ພິມພາ ທິດທະວອນ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ. ເຂົ້າຮ່ວມໂດຍທ່ານ ຊົວເຊັງ ຈື່ວ່າ ນໍເຮີລໍ ເລຂາພັກເມືອງ, ເຈົ້າເມືອງເມືອງລ່ອງແຈ້ງ, ມີບັນດາຄະນະພັກ, ຄະນະກອງບັນຊາການ ປກສ ເມືອງລ່ອງແຈ້ງ, ມີບັນດາຫ້ອງການພາຍໃນເມືອງ, ຈັດຕັ້ງເມືອງ, ຕະຫຼອດຮອດພະນັກງານນັກຮົບ ທັງໝົດ 40 ສະຫາຍ, ຍິງສອງສະຫາຍ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານພັນໂທ ພາຍທະລົງ ບົດຈັນແຜງ ຫົວໜ້າຫ້ອງການເມືອງ ປກສ ແຂວງ ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1469/ປກສ ລົງວັນທີ 23 ສິງຫາ 2018 ແລະ ຂໍ້ຕົກລົງສະບັບເລກທີ 1347 ລົງວັນທີ 2 ສິງຫາ 2018 ວ່າດ້ວຍການຍົກຍ້າຍນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງໄຊສົມບູນ ດ້ວຍການຍົກຍ້າຍສະຫາຍພັນໂທ ບຸນ ພັນທະວົງ ຈາກກອງບັນຊາການ ປກສ ເມືອງລ່ອງແຈ້ງ ມາຮັບໜ້າທີ່ຢູ່ກອງພັນປ້ອງກັນເຄື່ອນທີ່ ປກສ ແຂວງໄຊສົມບູນ ແລະ ຍົກຍ້າຍສະຫາຍພັນຕີ ເນັງຊົງ ເຈີໄຊ ຈາກກອງບັນຊາການ ປກສ ເມືອງລ່ອງ ມາປະຈຳຢູ່ກອງບັນຊາການ ປກສ ເມືອງລ່ອງຊານ. ທັງນີ້ກໍເພື່ອເປັນການປັບປຸງກົງຈັກການຈັດຕັ້ງຂອງກອງບັນຊາການ ປກສ ແຂວງ ຢູ່ແຕ່ລະຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດ ແລະ ສາມາດຕອບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່. ໃນຕອນທ້າຍຂອງພິທີ, ທ່ານພັນເອກ ພິມພາ ທິດທະວອນ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ ກໍໄດ້ໃຫ້ກຽດໂອ້ລົມຕໍ່ຜູ້ທີ່ຖືກຍົກຍ້າຍໄປຮັບໜ້າທີ່ຢູ່ບ່ອນໃໝ່, ຈົ່ງຕັ້ງໃຈປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃຫ້ກັບພະນັກງານນັກຮົບ, ຝຶກຝົນຫຼໍ່ຫຼອມຄຸນທາດການເມືອງໃຫ້ໜັກແໜ້ນ, ປະຕິບັດລະບຽບວິໄນຂອງກຳລັງປ້ອງກັນຄວາມສະຫງົບຢ່າງເຂັ້ມງວດ, ຍົກສູງຄວາມສາມັກຄີເປັນເອກະພາບໃນຄະນະພັກ. ນອກນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ສຸມໃສ່ກຳນົດແຜນລະອຽດໃນການແກ້ໄຂປາກົດການຫຍໍ້ທໍ້ໃຫ້ຫຼຸດພົ້ນ ແລະ ໃຫ້ຫຼຸດນ້ອຍຖອຍລົງເປັນກ້າວໆ.